ມາດທາຍ ບົດທີ 4. ຕໍ່ມາພະວິນຍານໄດ້ນຳພະເຢຊູເຈົ້າເຂົ້າໄປໃນຖິ່ນແຫ້ງແລ້ງກັນດານ ເພື່ອໃຫ້ມານຮ້າຍທົດລອງ. ຫຼັງຈາກອົດອາຫານໄດ້ 40 ວັນ 40 ຄືນແລ້ວ, ພະເຢຊູເຈົ້າກໍຢາກອາຫານ. ແລ້ວຜູ້ລໍ້ລວງກໍມາຫາພະອົງ ແລະ ເວົ້າວ່າ, ຖ້າເຈົ້າເປັນພະບຸດຂອງພະເຈົ້າ, ຈົ່ງສັ່ງກ້ອນຫີນເຫຼົ່ານີ້ໃຫ້ເປັນອາຫານແມ້. ຝ່າຍພະອົງກໍຊົງຕອບວ່າ, ມີຄຳຂຽນໄວ້ໃນພະຄຳພີວ່າ, ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ, ແຕ່ລ້ຽງດ້ວຍພະຄຳທຸກຂໍ້ທີ່ອອກມາຈາກພະໂອດຂອງພະເຈົ້າ. ແລ້ວມານຮ້າຍໄດ້ນຳພະເຢຊູເຈົ້າໄປຍັງນະຄອນສັກສິດ ແລະ ໃຫ້ພະອົງຢືນຢູ່ເທິງຍອດພະວິຫານ ແລ້ວເວົ້າຕໍ່ພະອົງວ່າ, ຖ້າທ່ານເປັນພະບຸດຂອງພະເຈົ້າ, ຈົ່ງໂດດລົງເບິ່ງດູ, ເພາະມີຄຳຂຽນໄວ້ໃນພະຄຳພີວ່າ, ພະເຈົ້າຈະສັ່ງຝູງເທວະດາ. ເຖິງເລື່ອງທ່ານ, ຝູງເທວະດາຈະໃຊ້ມືຂອງເພິ່ນອຸ້ມທ່ານໄວ້, ແມ່ນແຕ່ຕີນຂອງທ່ານຈະບໍ່ໄດ້ຖືກກ້ອນຫີນ. ພະເຢຊູເຈົ້າຊົງຕອບວ່າ, ມີຄຳຂຽນໄວ້ໃນພະຄຳພີອີກວ່າ, ຢ່າທົດລອງອົງພະຜູ້ເປັນເຈົ້າ, ພະເຈົ້າຂອງເຈົ້າ. ອີກເທື່ອໜຶ່ງ, ມານຮ້າຍກໍພາພະເຢຊູເຈົ້າຂຶ້ນໄປເທິງຍອດພູທີ່ສູງສຸດແຫ່ງໜຶ່ງ ແລະ ສຳແດງບັນດາອານາຈັກແຫ່ງໂລກນີ້ກັບຄວາມຍິ່ງໃຫຍ່ທັງໝົດໃຫ້ພະອົງເຫັນ, ແລ້ວມັນເວົ້າວ່າ, ຖ້າທ່ານກົ້ມກາບນະມັດສະການເຮົາ, ເຮົາຈະມອບສິ່ງທັງໝົດນີ້ໃຫ້ທ່ານ. ແຕ່ພະເຢຊູເຈົ້າຕອບມັນວ່າ, ຈົ່ງໜີໄປ, ໄອ້ຊາຕານ! ເພາະມີຄຳຂຽນໄວ້ໃນພະຄຳພີວ່າ, ຈົ່ງຂາບໄຫວ້ນະມັດສະການອົງພະຜູ້ເປັນເຈົ້າຂອງເຈົ້າ ແລະ ປະຕິບັດແຕ່ພະອົງຜູ້ດຽວ. ແລ້ວມານຮ້າຍກໍໄດ້ໜີໄປຈາກພະເຢຊູເຈົ້າ ແລະ ມີຝູງເທວະດາມາບົວລະບັດຮັບໃຊ້ພະອົງ. ເມື່ອພະເຢຊູເຈົ້າໄດ້ຍິນຂ່າວວ່າໂຢຮັນຖືກຈັບຂັງຄຸກແລ້ວ, ພະອົງກໍໄດ້ໄປແຂວງຄາລີເລ. ພະອົງຍ້າຍຈາກເມືອງນາຊາເຣັດໄປຢູ່ກາເປນາອູມ, ເມືອງໜຶ່ງທີ່ແຄມທະເລສາບໃນຂົງເຂດເຊບູໂລນ ແລະ ເນັບທາລີ. ເຫດການໄດ້ເກີດຂຶ້ນເຊັ່ນນີ້ ກໍເພື່ອໃຫ້ສຳເລັດຕາມທີ່ຜູ້ທຳນວາຍເອຊາຢາໄດ້ກ່າວໄວ້ວ່າ, ດິນແດນເຊບູໂລນ ແລະ ດິນແດນເນັບທາລີ ຕາມທາງໄປສູ່ທະເລ, ທາງຟາກໜຶ່ງອີກຂອງແມ່ນ້ຳຈໍແດນ, ທີ່ແຂວງຄາລີເລແຫ່ງບັນດາປະຊາຊາດ, ປະຊາຊົນຜູ້ທີ່ໃຊ້ຊີວິດຢູ່ໃນຄວາມມືດໜາ ໄດ້ເຫັນແສງແຈ້ງອັນຍິ່ງໃຫຍ່. ສຳລັບພວກທີ່ຢູ່ໃນເງົາແຫ່ງຄວາມຕາຍ, ແສງແຈ້ງໃສໄດ້ສ່ອງໃສ່ເຂົາເຈົ້າ. ຕັ້ງແຕ່ເວລານັ້ນມາ, ພະເຢຊູເຈົ້າກໍເລີ່ມຕົ້ນປ່າວປະກາດວ່າ, ຈົ່ງຖິ້ມໃຈເກົ່າເອົາໃຈໃໝ່, ເພາະວ່າລາຊະອານາຈັກສະຫວັນມາໃກ້ແລ້ວ. ຂະນະທີ່ພະເຢຊູເຈົ້າກຳລັງຍ່າງໄປຕາມແຄມທະເລສາບຄາລີເລນັ້ນ, ພະອົງກໍເຫັນສອງອ້າຍນ້ອງທີ່ເປັນຄົນຫາປາ, ຜູ້ໜຶ່ງຊື່ວ່າຊີໂມນ, ຍັງມີຊື່ອີກວ່າເປໂຕ, ແລະ ນ້ອງຂອງເພິ່ນຊື່ວ່າອັນເດອາ. ພວກເພິ່ນກຳລັງຖິ້ມມອງຫາປາລົງໃນທະເລສາບ. ພະເຢຊູເຈົ້າກ່າວແກ່ພວກເພິ່ນວ່າ, ຈົ່ງຕາມເຮົາມາ, ແລະ ເຮົາຈະສອນພວກເຈົ້າໃຫ້ເປັນຜູ້ຫາຄົນ. ໃນທັນໃດນັ້ນ, ພວກເພິ່ນກໍປະມອງໄວ້ ແລະ ຕິດຕາມໄປກັບພະອົງ. ພະເຢຊູເຈົ້າໄດ້ຍ່າງຕໍ່ໄປ ແລະ ເຫັນສອງອ້າຍນ້ອງຄືຢາໂກໂບກັບໂຢຮັນ, ລູກຊາຍຂອງເຊເບດາຍ, ກຳລັງຝຸງມອງຊ່ວຍພໍ່ຂອງຕົນຢູ່ໃນເຮືອ. ພະເຢຊູເຈົ້າຈຶ່ງເອີ້ນເອົາພວກເພິ່ນ. ທັນໃດນັ້ນ, ທ່ານທັງສອງກໍປະເຮືອກັບຄອບລາພໍ່ຂອງພວກເພິ່ນ ແລະ ຕາມພະອົງໄປ. ພະເຢຊູເຈົ້າໄດ້ເດີນທາງໄປທົ່ວແຂວງຄາລີເລ, ສັ່ງສອນຄົນຕາມທຳມະສາລາ ແລະ ປະກາດຂ່າວປະເສີດເລື່ອງລາຊະອານາຈັກສະຫວັນ, ຕະຫຼອດທັງຊົງໂຜດຮັກສາຄົນທີ່ມີພະຍາດໂລຄາ ແລະ ເຈັບໄຂ້ໄດ້ປ່ວຍທຸກຊະນິດໃຫ້ຫາຍດີ. ຊື່ສຽງຂອງພະອົງໄດ້ຊ່າລືໄປທົ່ວທັງປະເທດຊີເຣຍ, ແລະ ເຂົາຈຶ່ງໄດ້ນຳຄົນທີ່ເຈັບໄຂ້ໄດ້ປ່ວຍຕ່າງໆ ກັບຄົນຈິດໃຈບໍ່ປົກກະຕິ, ຄົນຜີມານຮ້າຍເຂົ້າສິງ, ຄົນບ້າໝູ ແລະ ຄົນເປັນເປ້ຍມາຫາພະອົງ. ພະອົງກໍຊົງໂຜດຮັກສາພວກເຂົາໃຫ້ຫາຍດີທຸກຄົນ. ປະຊາຊົນຢ່າງໜາແໜ້ນຈາກແຂວງຄາລີເລກັບເດກາໂປລີ, ຈາກນະຄອນເຢຣູຊາເລັມ, ແຂວງຢູດາຍ ແລະ ດິນແດນທາງຟາກເບື້ອງນັ້ນຂອງແມ່ນ້ຳຈໍແດນ, ຕ່າງກໍໄດ້ຕິດຕາມພະອົງໄປ.